ເອົາສິນຄ້າມາໂຊໄດ້ໄໝອັນນີ້ນະ? ໃສ່ຕົວໃດກ່ອນ? ໃສ່ເຊຣັມຫັ້ນແຫຼະ. ໂທລະສັບຂ້ອຍມັນບໍ່ໄດ້ຢາກໂຟກັສປານໃດເດ້. ຈະເອົາເຊຣັມລົງຫັ້ນນະ ບີບລົງ ບໍ່ຕ້ອງແຈະ ແຈະ ບີບລົງ. ບີບລົງເທື່ອເລີຍ. ແມ່ນ ບີບໃຫ້ມັນເຕັມ. ຕາຍ ຊິຫຼໍ່ບາດນີ້ລະເນາະ. ພໍແລ້ວເບບີ. ຮູ້ສຶກວ່າມັນຖືກຄຣີມມາຫຼິ້ນໜວດຂ້ອຍໂປ່ງໄວເວີຍມື້ເຊົ້ານີ້. ເລີຍເປັນນຳມັນໜ້າຊຸ່ມຊື່ນ ແລ້ວຄືວ່າເປັນຄືແບບໜວດໜາວະ. ເວລາທາລູບໆລົງ. ກ້ອງກໍລະບໍ່ແດງວ່າແທ້ວ່າ. ມັນບໍ່ໄດ້ອໍໂຕ້ໂຟກັສນະ ກ້ອງຂ້ອຍ. ສິນຄ້າພ້ອມສົ່ງນາ ຣີວິວຈາກຜູ້ໃຊ້ຈິງ. ໂທລະສັບຊິຂວ້ຳມາແລ້ວ. ປົກກະຕິແລ້ວເຂົາປະໄວ້ດົນ ແຕ່ວ່າເຊຣັມນີ້ລາວຈຶ່ງທາຄຣີມ. ປະມານ 2 ນາທີ ທາລູບໆ ມັນແຫ້ງຊຶມ ແລ້ວກໍທາເຊຣັມລົງຕໍ່. 2 ນາທີ ຄຣີມນີ້ວ່າມັນຊິວ ຂ້ອຍໄປບີບມື້ກ່ອນ ຂ້ອຍເອົາແນວເຈາະສິວມາກົດໃສ່ແລ້ວມັນ ໂຕເຊຣັມນີ້ຮູ້ສຶກວ່າບໍ່ມີກິ່ນຫຍັງເລີຍ. ອັນນີ້ນີ້ຫອມຢູ່ ໂຕອັນນີ້ນີ້ ໂຕຄຣີມນີ້ ຄຣີມນີ້ຫອມດີ ແຕ່ວ່າເຊຣັມນະ ຄືວ່າບໍ່ມີກິ່ນເລີຍ ແບບ ກິ່ນຈະແບບຢູ່ຊື່ໆ. ຈະຕ້ວຍໆໝົດທົ່ວໃບໜ້າກ່ອນ ແລ້ວຈັ່ງທາ. ຕ້ວຍແລ້ວກໍມາຕ້ວຍອັນດັງ ຕ້ວຍຄາງ ແລ້ວຈັ່ງທາບາດດຽວ. ໃສ່ແລ້ວຊິເປັນຫຍັງນີ້? ເອົາ ມັນກໍບຳລຸງໜ້າ. ມັນຊິຂາວ ຫຼືມັນຊິຊຸ່ມຊື່ນ ຫຼືມັນຊິເປັ່ງປັງ ຫຼືມັນຊິຈັ່ງໃດ? ຄວາມໝາຍ ມັນກໍບຳລຸງຜິວໜ້າເຮົາໃຫ້ກະຈ່າງໃສ ດີຟ້າ ດີຝ້າ ດີສິວ. ດີຝ້າດີສິວ. ແມ່ນ. ຄືມັນຊິດີທຸກອັນແທ້ ຂໍ້ເສຍມັນແມ່ນຫຍັງ? ບໍ່ມີຂໍ້ເສຍ. ຮະ? ບໍ່ມີຂໍ້ເສຍ. ໃສ່ແລ້ວຊິຫຼໍ່ຂຶ້ນຫວາ? ຈາກຂີ້ເຫຼ້ກໍຊິກາຍເປັນຫຼໍ່ເລີຍໃຊ່ປະ? ເຂົາລະຕ້ວຍບາດດຽວ ແລ້ວເຂົາກໍທາບາດດຽວ ເພິ່ນລະຕ້ວຍບັກຫຼາຍເທື່ອ. ເອົ້າ ດຽວນີ້ນະ ວ່າບໍ່ແມ່ນເຈົ້າສຳອາງ ຂ້ອຍບໍ່ຄ່ອຍໄດ້ໃຊ້ ຂ້ອຍໃຊ້ແຕ່ເບບີອອຍຊື່ໆ. ເບບີອອຍກໍໃຊ້ແຕ່ຍາມໜາວ. ຍາມໜາວໜ້າມັນແຫ້ງ ໜ້າມັນແຕກ ແລ້ວກໍເລີຍຕ້ອງໄດ້ໃຊ້ ໜ້າມັນໂມກ. ປົກກະຕິບໍ່ໄດ້ໃຊ້ເຄື່ອງສຳອາງ. ໂອ້ ສິວ ນີ້ກໍຫາກໍບີບມື້ກ່ອນນີ້. ປົກກະຕິ ກ້ອງບໍ່ໄດ້ຢາກໂຟກັສ ກ້ອງກໍ ປົກກະຕິຂ້ອຍບໍ່ເຄີຍເຫັນເຈົ້າທາຄຣີມຈັກເທື່ອ. ຫາກແມ່ນເຈົ້າທາຕົວນີ້ແຫຼະ. ເອົາເນາະ ສະບາຍດີທຸກຄົນເນາະ. ສຳລັບຜູ້ໃດທີ່ຕ້ອງການຢາກຈະເອົາສິນຄ້າໄປທົດລອງໃຊ້ເນາະ ຕອນນີ້ເຮົາມີຜະລິດຕະພັນທີ່ຢາກຈະມາແນະນຳທຸກຄົນ ກໍຄືຕົວນີ້ເນາະ ເປັນຄຣີມທາໜ້າ ຍີ່ຫໍ້ເມີລີນເນາະ ML ຕົວນີ້ເນາະ ແພັກເກດຈິ້ງງາມ ດູດີຫຼູຫຼາ ແຕ່ວ່າກໍນ້ອຍໄດ໋ລະ ກ່ອງນ້ອຍກໍບໍ່ໄດ້ໃຫຍ່ ແຕ່ວ່າກໍຊິປະມານນີ້ ກ່ອງນ້ອຍໆ ແຕ່ວ່າເຮົາກໍບໍ່ໄດ້ທາເອົາແທ້ວ່າເນາະ ຕົວໆ ໃສ່ຊື່ໆ ມັນກໍຈະມີຕົວນີ້ພ້ອມ ອັນນີ້ກໍເຊຣັມບຳລຸງຜິວໜ້າເນາະ ແພັກເກດຈິ້ງຕົວນີ້ກໍງາມເນາະ ເປັນຂວດແກ້ວ ນ້ຳໜັກກໍພໍດີ ພົກພາງ່າຍເນາະ ນ້ອຍໆ ສອງຢ່າງນີ້ເນາະ ເປັນຄຣີມທາໜ້າ ແລ້ວກະເຊຣັມເນາະ. ມີອີກຕົວໜຶ່ງເນາະ ກໍມີສະບູຕົວນີ້ເນາະ ເຮົາຈະໃຊ້ໃນຊ່ວງທີ່ເຮົາອາບນ້ຳ ແລ້ວກະຖູຕົນໂຕ ຫຼືວ່າລ້າງໜ້າກໍໄດ້ເນາະ ໃນຊ່ວງທີ່ເຮົາອາບນ້ຳ. ສຳລັບຜູ້ໃດທີ່ສົນໃຈເນາະ ລອງທັກເຂົ້າມາສອບຖາມຂໍ້ມູນເພີ່ມເຕີມໄດ້ເນາະ ໃນເລື່ອງຂອງລາຄາເນາະ ອາດຈະເປັນລາຄາແຍກເນາະ ວ່າໜຶ່ງກ່ອງ ໄອ້ສະບູນີ້ລາຄາເທົ່າໃດ ຫຼືວ່າໂຕເຊຣັມເນາະ ສຳລັບຜູ້ໃດທີ່ສົນໃຈຢາກເອົາໄປລອງ ລາຄາເທົ່າໃດ ແລ້ວກໍມີຄຣີມຕົວນີ້ນຳເນາະ. ແຕ່ທີ່ຈິງມັນຈະເປັນ ເຂົາເອີ້ນຈັ່ງໃດ ເປັນເຊັດ ມີທັງເຊຣັມ ແລ້ວກໍມີທັງຄຣີມທາໜ້າ ແລ້ວກໍມີທັງສະບູເນາະ ມັນຈະເປັນເຊັດຂອງມັນ. ເຊິ່ງອັນນີ້ເປັນກ່ອງຄຣີມທາໜ້າ ເປັນກ່ອງເຊຣັມ ແລ້ວກໍຕົວນີ້ເປັນກ່ອງສະບູເນາະ. ໂອເຄ ສຳລັບຜູ້ໃດທີ່ສົນໃຈເນາະ ຢາກເອົາໄປທົດລອງໃຊ້ເນາະ ສາມາດຕິດຕໍ່ເຂົ້າມາທີ່ເບີຂອງສາຍອິວ ຫຼືເບີຂອງແຟນສາຍອິວກໍໄດ້ເນາະ. ດຽວຈະໃສ່ໃນຄອມເມັນ ແລ້ວກະແຄັບຊັນໃນວິດີໂອນີ້ໃຫ້ເນາະ. ສຳລັບຜູ້ໃດທີ່ຢາກຈະລອງມາທົດລອງໃຊ້ ແລ້ວກະອຸດໜູນກັນເນາະ ສາມາດທັກມາໄດ້ເດີທຸກຄົນເນາະ ຕະຫຼອດ 24 ຊົ່ວໂມງເນາະ. ຂອບໃຈຫຼາຍ.